ນັບເປັນເວລາຍາວນານຫຼາຍສິບປີ ທີ່ຄົນຈີນໄດ້ອົບພະຍົບມາຕັ້ງຖິ່ນຖານ ແລະ ທຳມາຄ້າຂາຍຢູ່ທີ່ປະເທດລາວ, ເຊິ່ງຊາວຈີນສ່ວນໃຫຍ່ແມ່ນມີບ້ານເກີດເມືອງນອນດັ້ງເດີມຢູ່ພາກໃຕ້ຂອງປະເທດ ເຊັ່ນ ກວາງຕຸ້ງ, ກວາງຊີ, ໄຫຫຼຳ ເປັນຕົ້ນ. ໃນຍຸກທຳອິດທີ່ເຂົ້າມາລາວກ່ອນສະໄໝປົດປ່ອຍ, ພວກເຂົາແມ່ນມີອາຊີບຄ້າຂາຍເປັນຫຼັກ ເຊັ່ນ ການຂາຍວັດສະດຸ, ອຸປະກອນ, ເສື້ອຜ້າແຜ່ນແພ, ວັດຖຸມີຄ່າ, ຮ້ານຂາຍຢາສະໝຸນໄພ, ຮ້ານອາຫານ, ຮ້ານກິນດື່ມ ແລະ ອື່ນໆ. ເຊິ່ງມາຈົນຮອດປັດຈຸບັນນີ້, ຮ່ອງຮອຍດັ່ງກ່າວກໍຍັງຄົງຫຼົງເຫຼືອເປັນຍ່ານໆຢູ່ໃນຕົວເມືອງໃຫຍ່ ອັນເປັນຈຸດສູນກາງທາງດ້ານເສດຖະກິດ, ວັດທະນະທຳ, ສັງຄົມ, ປະສົມປະສານກັບນັກທຸລະກິດ ແລະ ພໍ່ຄ້າຊາວຂາຍຄົນຈີນກຸ່ມໃໝ່ ທີ່ຫາກໍເຂົ້າມາດຳເນີນທຸລະກິດ ແລະ ວຽກງານໃນຂະແໜງການຕ່າງໆທີ່ກວ້າງຂວາງອອກໄປ. ການຍ້າຍຖິ່ນຖານເຂົ້າມາລາວຂອງຄົນຈີນ ກໍໄດ້ນຳເອົາວັດທະນະທຳ, ຄວາມເຊື່ອ, ຊີວິດການເປັນຢູ່, ປະເພນີ, ພາສາປາກເວົ້າ ຕິດສ້ອຍຫ້ອຍຕາມມາດ້ວຍ, ເຊິ່ງສິ່ງຕ່າງໆເຫຼົ່ານັ້ນໄດ້ປະສົມກົມກືນໃນສັງຄົມລາວໂດຍປະລິຍາຍ. ກຸດຈີນ ເທດສະການແຫ່ງຄອບຄົວ. ໜຶ່ງໃນປະເພນີຈີນທີ່ສະແດງອອກຢ່າງຊັດເຈນ ແລະ ກວ້າງຂວາງ ກໍແມ່ນບຸນປີໃໝ່ ຫຼື ກຸດຈີນ, ເຊິ່ງຖືວ່າເປັນໜຶ່ງໃນເທດສະການສຳຄັນທີ່ສຸດສຳລັບຊາວຈີນ ແລະ ເຊື້ອສາຍຈີນໃນທົ່ວໂລກ. ບຸນກຸດຈີນ ຫຼື ພາສາຈີນເອີ້ນວ່າ ຊຸນເຈ ຫຼື ກົວນຽນ ເປັນບຸນປະເພນີທີ່ກຳເນີດມາໄດ້ຫຼາຍພັນປີ. ຕາມຕຳນານເລົ່າຂານກັນວ່າ ສະໄໝດຶກດຳບັນ ມີສັດຮ້າຍເອີ້ນວ່ານຽນ ທີ່ໃນມື້ສຸດທ້າຍຂອງປີ ມັນຈະອອກມາທຳລາຍເຄື່ອງປູກຂອງຝັງຂອງປະຊາຊົນ. ມີຄັ້ງໜຶ່ງທີ່ສັດຮ້າຍອອກມາອາລະວາດ, ແຕ່ມັນປົບໜີໄປຍ້ອນມີຄອບຄົວໜຶ່ງຕາກເສື້ອສີແດງ ແລະ ເດັກນ້ອຍຈູດບັ້ງກະໂພກ. ນັບແຕ່ນັ້ນມາ, ຜູ້ຄົນຈຶ່ງພາກັນຕິດຄະຕິຄູ່ສີແດງໄວ້ເທິງປະຕູເຮືອນ, ຫ້ອຍໂຄມໄຟສີແດງ ແລະ ຈູດບັ້ງກະໂພກເພື່ອຂັບໄລ່ສັດຮ້າຍ, ແລ້ວເອີ້ນມື້ນີ້ວ່າ ກົວນຽນ, ເຊິ່ງໝາຍເຖິງທຳລາຍສັດຮ້າຍ. ແຕ່ປັດຈຸບັນຄວາມໝາຍຂອງກົວນຽນຄືການຫຼິ້ນບຸນປີໃໝ່. ຕາມຮີດຄອງປະເພນີພື້ນເມືອງຂອງຈີນ, ບຸນກຸດຈີນແມ່ນເລີ່ມແຕ່ມື້ແຮມ 8 ຄ່ຳເດືອນ 12 ຈົນຮອດມື້ບຸນເຂົ້າໜົມບົວລອຍ ຫຼື ຢວນຊຽວເຈຍ ເຊິ່ງຈັດຂຶ້ນໃນເດືອນຈຽງ 15 ຄ່ຳ ອີງຕາມຈັນທະຄະຕິຈີນ, ເຊິ່ງແກ່ຍາວເກືອບ 3 ອາທິດ. ໃນໄລຍະນີ້ໄດ້ໝາຍເອົາມື້ແຮມ 15 ຄ່ຳເດືອນ 12 ຄືມື້ສິ້ນປີ ແລະ ມື້ອອກໃໝ່ 1 ຄ່ຳເດືອນຈຽງ ເປັນມື້ຂຶ້ນປີໃໝ່. ໃນນະຄອນຫຼວງວຽງຈັນ, ກ່ອນຈະຮອດວັນກຸດຈີນ, ບັນຍາກາດການຈັບຈ່າຍຊື້ຂາຍແມ່ນຄຶກຄື້ນເປັນພິເສດ, ໂດຍສະເພາະການຂາຍເສື້ອຜ້າ, ເຄື່ອງເຊັ່ນໄຫວ້ ແລະ ເຄື່ອງປະດັບປະດາຕ້ອນຮັບກຸດຈີນ. ແຕ່ລະຄົນຈະອະນາໄມຈັດສັນເຮືອນຊານບ້ານຊ່ອງ ແລະ ປະດັບປະດາອາຄານສະຖານທີ່ດ້ວຍໂຄມໄຟ ຫຼື ປ້າຍຄຳຂວັນມຸງຄຸນສີແດງ, ຖືເປັນສີສັນອັນສຳຄັນທີ່ສະແດງໃຫ້ເຫັນວ່າກຸດຈີນກຳລັງຫຍັບຈໍ້ມໍ່ເຂົ້າມາແລ້ວ. ໜຶ່ງໃນນັ້ນກໍແມ່ນຄອບຄົວ ພົນເຕຊາ. ສະມາຊິກທຸກຄົນກຳລັງຂຸ້ນຂ້ຽວກຽມຄວາມພ້ອມຕ້ອນຮັບເທດສະການສຳຄັນແຫ່ງປີ, ໂດຍມີແມ່ຕູ້ປຸຍ ຜູ້ເປັນດັ່ງປະມຸກຂອງເຮືອນ ຄອຍຊີ້ນຳລູກຫຼານ ແລະ ຕິດຕາມການເຮັດວຽກຢ່າງເອົາໃຈໃສ່. ໃນເມື່ອກ່ອນ, ຍິງສູງໄວຜູ້ນີ້ສ້າງຄອບຄົວກັບຊາວຈີນໄຫຫຼຳ ທີ່ເຂົ້າມາເປັນນາຍຊ່າງສ້ອມແປງເຄື່ອງຈັກຢູ່ນະຄອນຫຼວງວຽງຈັນ. ເປັນຊ່າງລະໄປກິນແລ້ວ ບາດນີ້ລະ ລຸງກຶງຫັ້ນ ເຈົ້າຂອງລຸງກຶງຫັ້ນລະ ລຸງເລື່ອຍຕັ້ງ ບາດນີ້ນະ ຕັ້ງແລ້ວເອົາມາຕັ້ງຈັກ ລາວເປັນຊ່າງຈັກ ລຸງເລື່ອຍຫັ້ນລະ ເອົາຄົນຢູ່ພຸ້ນມາຕັ້ງລຸງເລື່ອຍ ລະແມ່ນລຸງເລື່ອຍລິມຈີຮວດ ຢູ່ທົ່ງຕູມນີ້ ລະບັດນີ້ລະມີເອື້ອຍຂາຍເຂົ້າປຸ້ນນ້ຳແຈ່ວຢູ່ຫຼັກໜຶ່ງ ຜູ້ອັນເດລະໄປກິນເຂົ້າປຸ້ນທຸກມື້ ອາເດຈົ່ມວ່າຢາກໄດ້ເມຍ ໄດ້ເມຍລະຫາໃຫ້ແດ່ ກໍເລີຍໃຫ້ເອື້ອຍຫັ້ນຫາໃຫ້ ເລີຍຫາແລ້ວໄປເອົາ ເຮົານີ້ບໍ່ໄດ້ມັກໄດ້ຮັກຫຍັງກັນເດ້ ຝາກຮູບໄປແລ້ວກະ ຂ້ອຍມັກຂ້ອຍກໍເອົາເລີຍ. ນັ້ນກໍເປັນເວລາ 60 ກວ່າປີມາແລ້ວ ທີ່ຄອບຄົວ ພົນເຕຊາ ໄດ້ສະເຫຼີມສະຫຼອງບຸນປີໃໝ່ຈີນຕາມປະເພນີບ້ານເກີດຂອງຜົວ. ເຖິງແມ່ນວ່າຜູ້ເປັນຜົວຈະຈາກໄປ 20 ກວ່າປີມາແລ້ວ, ແຕ່ແມ່ຕູ້ປຸຍກໍຍັງສືບຕໍ່ຊີ້ແນະລູກຫຼານປະຕິບັດປະເພນີກຸດຈີນ ດັ່ງທີ່ຜູ້ເປັນຜົວເຄີຍນຳພາຢ່າງບໍ່ຂາດຕົກບົກຜ່ອງ ເຊັ່ນດຽວກັບຕອນທີ່ເພິ່ນຍັງມີຊີວິດ, ໂດຍທີ່ແມ່ຕູ້ປຸຍເອງກໍບໍ່ໄດ້ປະຖິ້ມຮີດເກົ່າຄອງເດີມຂອງປະເພນີລາວ. ກໍເຮັດຄືຈັ່ງຊີ້ແຫຼະນີ້ ຮອດກຸດຈີນກໍເຮັດແບບເພິ່ນພາເຮັດນີ້ແຫຼະ ເອົາຂອງເພິ່ນລະເຮັດນີ້ນະ. ແຕ່ວ່າລາວຂ້ອຍກໍເຮັດໝົດ ຈີນຂ້ອຍກໍເຮັດໝົດ ລາວຕາຍກໍຄືກັນ ຈີນຂ້ອຍກໍເຮັດ ລາວຂ້ອຍກໍເຮັດ ເອົາພະມາສວດມາຫຍັງກໍເຮັດ ເອົານັ້ນມາໄຫວ້ກໍເຮັດ. ຈົນມາຮອດທຸກມື້ນີ້ ດ້ວຍສັງຂານແກ່ຊະລາ ແມ່ຕູ້ປຸຍເລີຍມອບໜ້າທີ່ດັ່ງກ່າວໃຫ້ກັບລູກຊາຍກົກຂອງເຮືອນ, ລວມທັງລູກຫຼານຜູ້ອື່ນໆທີ່ຍັງເຕົ້າໂຮມກັນຢູ່ໃນເຮືອນຫຼັງນີ້ ແລະ ຜູ້ຢູ່ຕ່າງແດນທີ່ໄດ້ພ້ອມພຽງຮຽງໜ້າກັນກັບມາຢ້ຽມຢາມໃນມື້ສຳຄັນຂອງຄອບຄົວ. ມັນບໍ່ມີຜູ້ເຮັດກໍໃຫ້ເຖົ້າອຸ້ຍເປັນໃຫຍ່ຜູ້ຊາຍຫັ້ນນະ ລາວຮູ້ຈັກໄຫວ້ຈັກເຮັດ ລາວຈັດເຄື່ອງໄຫວ້ເຄື່ອງຫຍັງ ລາວກໍເຮັດເປັນໝົດ ຊື້ເປັດຊື້ໄກ່ມາລາວກໍເຮັດໝົດ ແມ່ເຖົ້າອຸ້ຍ. ຕາມເທດສະການກຸດຈີນ, ມື້ນີ້ແມ່ນເປັນວັນຈ່າຍ, ໝາຍເຖິງເປັນມື້ທີ່ຜູ້ຄົນຈະອອກໄປຈັບຈ່າຍຊື້ເຄື່ອງໃຊ້ຂອງສອຍ, ວັດສະດຸອຸປະກອນ, ເຄື່ອງເສັ້ນໄຫວ້ຕ່າງໆ, ເຮັດໃຫ້ບັນຍາກາດໃນຕະຫຼາດຄຶກຄື້ນເປັນພິເສດ. ສຳລັບຄອບຄົວ ພົນເຕຊາແລ້ວ, ການອອກຕະຫຼາດແມ່ນໜ້າທີ່ຂອງລູກຊາຍກົກ, ນັ້ນກໍຄືອ້າຍອຸ້ຍ ທີ່ຕ້ອງໄດ້ຕື່ນແຕ່ເຊົ້າມາຕະຫຼາດທີ່ຢູ່ໃກ້ໆກັບເຮືອນ ເພື່ອຊື້ຂອງສົດໄປປຸງແຕ່ງ ເຊັ່ນ ໄກ່, ປາ ແລະ ໝູ, ຖືວ່າເປັນຊີ້ນສັດສຳຄັນທີ່ຂາດບໍ່ໄດ້ໃນພິທີເສັ້ນໄຫວ້. ນອກນັ້ນກໍຍັງມີບັນດາດອກໄມ້ສົດ, ໝາກໄມ້ມຸງຄຸນຫ້າຢ່າງ, ເຈັດຢ່າງ, ເຂົ້າໜົມຫວານ ແລະ ອື່ນໆ ທີ່ຕ້ອງຫ້າງຫາກະກຽມບໍ່ໃຫ້ຂາດຕົກບົກຜ່ອງ. ຕາມຄວາມເຊື່ອຂອງຊາວຈີນ, ອາຫານທຸກຊະນິດເທິງໂຕະເສັ້ນໄຫວ້ ກໍຄືໂຕະອາຫານໃນມື້ກຸດຈີນ ລ້ວນແຕ່ມີຄວາມໝາຍທີ່ເປັນມົງຄຸນ ເຊັ່ນ ປາ ໃນພາສາຈີນແມ່ນເວົ້າວ່າ ຢູ ອອກສຽງໃກ້ຄຽງກັບຄຳທີ່ມີຄວາມໝາຍວ່າ ເຫຼືອເຟືອ. ສະນັ້ນ ປາຈຶ່ງໝາຍເຖິງຄວາມເຫຼືອຢູ່ເຫຼືອກິນ, ມັ່ງຄັ່ງຮັ່ງມີ ແລະ ການຢູ່ຮ່ວມກັນ. ສ່ວນໄກ່ໝາຍເຖິງຄວາມສະຫງ່າງາມ, ຍົດຖາບັນດາສັກ, ຄວາມດຸໝັ່ນ. ສ່ວນໝາກກ້ຽງ ແລະ ແອັບເປິ້ນ ສະແດງເຖິງຄວາມເປັນສິລິມົງຄຸນ ເປັນຕົ້ນ. ສະຖານທີ່ທີ່ຊົນລະວົນທີ່ສຸດໃນເວລານີ້ກໍຄົງຈະແມ່ນເຮືອນຄົວ. ບັນດາລູກຫຼານກຳລັງຊ່ວຍກັນກະກຽມອາຫານ, ໂດຍມີອ້າຍອຸ້ຍເປັນຕົວຕັ້ງຕົວຕີ. ພວກເຂົາຊ່ວຍກັນເຮັດຂົ້ວເສັ້ນລ້ອນສູດພິເສດ, ອັນເປັນອາຫານຂຶ້ນຊື່ຂອງຊາວໄຫຫຼຳ. ແລະ ແນ່ນອນ, ສູດດັ່ງກ່າວແມ່ນໄດ້ຮັບການຖ່າຍທອດມາຈາກພໍ່, ກໍຄືຜູ້ເປັນປູ່ຂອງຫຼານໆ. ໃນການສະເຫຼີມສະຫຼອງກຸດຈີນ ແມ່ນບໍ່ໄດ້ມີສະເພາະແຕ່ຢູ່ພາຍໃນຄອບຄົວເທົ່ານັ້ນ, ແຕ່ຍັງມີນັກຮຽນອີກກຸ່ມໜຶ່ງຈາກໂຮງຮຽນມັດທະຍົມຫຼຽວໂຕ ທີ່ໄດ້ເຕົ້າລວມກັນເປັນຈຳນວນ 171 ຄົນ ເພື່ອຝຶກຊ້ອມການສະແດງເຊີດສິງໂຕ ພາຍໃຕ້ຊື່ຄະນະກາຍະສິນສິງໂຕ ເຊິ່ງສ້າງຕັ້ງໂດຍສະມາຄົມຈີນ. ຄະນະສິງໂຕຂອງເຮົາແມ່ນກໍ່ຕັ້ງມາ 1988 ໂດຍພາຍໃຕ້ການຊີ້ນຳຂອງສະມາຄົມຈີນເປັນຜູ້ກໍ່ຕັ້ງມາເນາະ. ສະໄໝແຕ່ກີ້ກໍແມ່ນພໍ່ຢູ່ໃນຄະນະເນາະ. ສະມາຄົມຈີນຂອງເຮົາກໍ່ຕັ້ງມາໄດ້ 80 ກວ່າປີແລ້ວ. ເຮົາເປັນລຸ້ນສືບທອດເນາະ ກໍມາດູແລສິງໂຕ ໄດ້ມາຮັບຜິດຊອບສິງໂຕ. ການສະແດງກໍຊິມີແຫວກໃໝ່ຂຶ້ນຕັ້ງແຕ່ກີ້ເນາະ ແລ້ວກໍເດັກນ້ອຍເຮົາກໍໄດ້ສົ່ງໄປຮຽນຢູ່ຈີນເນາະ ໂດຍມາຖ່າຍທອດໃຫ້ເດັກນ້ອຍຄົນລຸ້ນຫຼັງ. ເດັກນ້ອຍສິງໂຕຂອງເຮົານີ້ແມ່ນເອົາມາຈາກໂຮງຮຽນຫຼຽວໂຕ ໂດຍເປັນພາຍໃຕ້ການຊີ້ນຳຂອງສະມາຄົມຈີນຄືກັນເນາະ. ຄະນະສິງໂຕຂອງເຮົານີ້ແມ່ນຊິໄດ້ອອກໄປເຄື່ອນໄຫວໃຫ້ຊາວຈີນໃນນະຄອນຫຼວງເນາະ. ແຕ່ກີ້ເຮົາກະຫຼິ້ນເປັນຫາງເນາະ ແຕ່ປັດຈຸບັນນີ້ແມ່ນໄດ້ຫຼິ້ນເປັນຫົວ ເພາະວ່າແຕ່ລະຄົນມັນກໍຕ້ອງໄດ້ການຝຶກຊ້ອມໄປ ພັດທະນາຂຶ້ນໄປເທື່ອລະໜ້ອຍ. ການຫຼິ້ນເປັນຫົວມັນກະໃຊ້ພະລະກຳລັງຫຼາຍເນາະ ສ່ວນຫຼາຍແມ່ນຂາກັບແຂນທີ່ເຮົາຕ້ອງໄດ້ໃຊ້ຕະຫຼອດ. ຂາແມ່ນໂດດ ແຂນແມ່ນຕ້ອງໄດ້ສັ່ນຫົວ ແລ້ວກະສະມາທິຕ້ອງຫຼາຍ. ຫາງກະສຳຄັນເນາະ ເພາະວ່າສອງຕ້ອງເປັນໜຶ່ງດຽວ ມັນຕ້ອງໄປພ້ອມກັນ. ຄືນ້ອງເປັນຫາງສິງ ຕ້ອງຍົກຫົວສິງ ເຮົາກໍຕ້ອງແບບມີຮ່າງກາຍສົມບູນ ແຮງຫຼາຍ ແລ້ວຕ້ອງເປັນໜຶ່ງກັບຫົວ. ໃກ້ຊິສະແດງແລ້ວ ເຮົາຕ້ອງກຽມພ້ອມຢ່າງຫຼາຍ ຮ່າງກາຍ ແລະ ຄວາມກະຕືລືລົ້ນ ເພື່ອນຳຄວາມອວຍພອນໃຫ້ແກ່ປະຊາຊົນ. ກອງມີຄວາມສຳຄັນແມ່ນ ເຮົາຕ້ອງເປັນຈັງຫວະໃຫ້ສິງ ເຮົາຕ້ອງຮູ້ວ່າສິງໄປແນວໃດ ໄປແນວໃດ ສິງກໍຕ້ອງຮູ້ວ່າເຮົາຈະຕີໄປແນວໃດ ແນວໃດ ເຮົາຕ້ອງຫຼິ້ນໃຫ້ມັນເຂົ້າກັນ. ຕີກອງນີ້ເປັນຈັງຫວະ ໃຜກໍຕີໄດ້ ແຕ່ວ່າຊິຫຼິ້ນເຂົ້າກັບສິງນີ້ ມັນຕ້ອງໃຊ້ເວລາຊ້ອມຫຼາຍ ເຮົາຕ້ອງຮູ້ໃຈກັນຫຼິ້ນ ແລະກະກອງສຳຄັນໜຶ່ງຕ້ອງມີສະມາທິທີ່ດີ ຕ້ອງມີປະສາດທີ່ດີ. ພາຍຫຼັງການຝຶກຊ້ອມມາເປັນເວລາຫຼາຍເດືອນ, ຈົນມາຮອດມື້ນີ້, ພວກເຂົາພ້ອມແລ້ວທີ່ຈະໄປມອບຄວາມເບີກບານມ່ວນຊື່ນ ແລະ ຄວາມເປັນສິລິມົງຄຸນໃຫ້ແກ່ພໍ່ແມ່ພີ່ນ້ອງຊາວຈີນ ແລະ ເຊື້ອສາຍຈີນທົ່ວນະຄອນຫຼວງວຽງຈັນ ໃນມື້ຂຶ້ນປີໃໝ່ທີ່ໃກ້ຈະມາຮອດເຕັມທີ. ມື້ທີ່ສຳຄັນທີ່ສຸດໃນບຸນກຸດຈີນກໍໄດ້ມາເຖິງ, ນັ້ນກໍຄືມື້ໄຫວ້. ຕາມຄວາມເຊື່ອຂອງຊາວຈີນແລ້ວ, ມື້ໄຫວ້ແມ່ນຈະນຳເອົາຄວາມໂຊກລາບ ແລະ ຄວາມເປັນສິລິມົງຄຸນມາສູ່ຄອບຄົວ. ການໄຫວ້ລວມທັງໝົດມີສີ່ຢ່າງ ຄື ການໄຫວ້ສິ່ງສັກສິດ, ໄຫວ້ບັນພະບຸລຸດ, ໄຫວ້ສຳພະເວສີ ແລະ ໄຫວ້ເທບພະເຈົ້າ. ໂດຍເລີ່ມຕັ້ງແຕ່ຕອນເຊົ້າໆ ຈະມີການຕັ້ງໂຕະຂອງເສັ້ນໄຫວ້ຢູ່ໜ້າບ້ານ ເພື່ອບູຊາຟ້າແທນ ແລະ ນອກນັ້ນກໍຈະບູຊາເຈົ້າຖິ່ນເຈົ້າຖານທີ່ປົກປັກຮັກສາເຮືອນຊານ. ອັນດັບຕໍ່ມາທີ່ຂາດບໍ່ໄດ້ ນັ້ນກໍຄືການໄຫວ້ບັນພະບຸລຸດ. ເພາະຕັ້ງແຕ່ໃດໆມາ, ຄົນຈີນຈະເຄັ່ງຄັດໃນເລື່ອງເຄົາລົບນັບຖື ແລະ ກະຕັນຍູຮູ້ບຸນຄຸນຕໍ່ພໍ່ແມ່ປູ່ຍ່າຕາຍາຍ ກໍຄືບັນພະບຸລຸດຂອງຕົນ. ສະນັ້ນ, ການເສັ້ນໄຫວ້ບັນພະບຸລຸດຈຶ່ງຖືເປັນພິທີອັນສຳຄັນ, ໂດຍຜູ້ທີ່ຈະນຳພານັ້ນຈະແມ່ນລູກຊາຍກົກຂອງຄອບຄົວ, ເຊິ່ງພິທີຈະດຳເນີນຂຶ້ນໃນໄລຍະ 9 ເຖິງ 10 ໂມງ ຫຼື ກ່ອນຕອນທ່ຽງ. ສຳລັບເຄື່ອງເສັ້ນໄຫວ້ກໍແມ່ນຄ້າຍຄືກັນກັບການໄຫວ້ສິ່ງສັກສິດ, ນັ້ນກໍຄືມີຊີ້ນສັດສຸກແລ້ວສາມຢ່າງ, ຫ້າຢ່າງ, ດອກໄມ້, ນ້ຳຊາ, ເຂົ້າສຸກ ແລະ ທີ່ເພີ່ມຕື່ມເຂົ້າມາກໍແມ່ນອາຫານເຍືອງທີ່ຜູ້ລ່ວງລັບມັກເປັນພິເສດ, ເຊິ່ງຄອບຄົວພົນເຕຊາກໍໄດ້ເຮັດຂົ້ວເສັ້ນລ້ອນສູດໄຮລຳມາເປັນຂອງເສັ້ນໄຫວ້ທີ່ຖືວ່າຂາດບໍ່ໄດ້ໃນກຸດຈີນທຸກໆປີ. ເຊີນເຈົ້າມາ, ຂ້ອຍເອົາມີຂອງມາໄຫວ້ເຈົ້າ, ຂອງຫວານຂອງຄາວ, ເຊີນເຈົ້າມາຮັບ ມາກິນ. ຄັນໄດ້ກິນແລ້ວ ໃຫ້ເຈົ້າສົ່ງຮັ່ງສົ່ງມີມາໃຫ້ລູກໃຫ້ຫຼານ ໃຫ້ເມຍ. ຕອນໄຫວ້ນ້ຳຕາອອກໂລດ, ຈັກມັນເປັນ ມັນສະດຸດຫົວໃຈມາໂລດ. ຫຼັງຈາກທູບໄດ້ໄໝ້ໝົດແລ້ວ ກໍຖືວ່າເສັດສິ້ນພິທີ. ຄົນໃນຄອບຄົວຈະນຳເອົາອາຫານເສັ້ນໄຫວ້ມາຮັບປະທານກັນຢ່າງພ້ອມພຽງຮຽງໜ້າ. ອາຫານທີ່ແຊບນົວບວກກັບບັນຍາກາດທີ່ອົບອຸ່ນ ເຕັມໄປດ້ວຍສຽງຫົວ ແລະ ຮອຍຍິ້ມຂອງຄອບຄົວໃນມື້ແຫ່ງຄວາມເປັນສິລິມົງຄຸນນັ້ນ ຖືເປັນອີກໜຶ່ງຊ່ວງເວລາທີ່ດີທີ່ສຸດສຳລັບຍິງຊະລາເຊັ່ນແມ່ຕູ້ປຸຍ ລວມໄປເຖິງລູກຫຼານທຸກໆຄົນ. ຕ້ອງເວົ້າເຖິງພໍ່ເນາະ, ເພິ່ນເປັນຄົນທີ່ວ່າເຮັດຈັ່ງໃດຊິໃຫ້ລູກສາມັກຄີກັນໄດ້, ກໍຄືເລີ່ມຈາກການກິນເຂົ້າຮ່ວມກັນ, ຈາກທີ່ໂຕະນ້ອຍໆ 10 ເກົ້າອີ້ທີ່ນັ່ງ 10 ທີ່ນັ່ງ ຈາກ 10 ເປັນ 12 ມາເປັນ 15 ເພາະວ່າໜຶ່ງມາມີລູກມີຫຼານ ແຕ່ລະຄົນອອກໄປມີຄອບຄົວເນາະ, ກໍເລີຍເພີ່ມເກົ້າອີ້ຂຶ້ນມາ. ທີນີ້ເວລາກິນເຂົ້າເນຍ ຕອນເຊົ້າບໍ່ເທົ່າໃດ, ຊິເປັນຕອນທ່ຽງ, ທຸກຄົນຊິໄປອອກເຮັດວຽກຢູ່ໃສກໍຢ່າ, ແຕ່ຕ້ອງກັບມາກິນເຂົ້າທ່ຽງຢູ່ບ້ານ, ຊິມີວຽກມີຫຍັງກໍໄດ້ ທຸກຄົນຖ້າກັນ. ແລ້ວຕອນແລງກໍຄືບໍ່ຂາດ, ກໍເປັນຈັ່ງຊີ້. ແລ້ວຊິເປັນຈັ່ງຊີ້ມາຕະຫຼອດ, ຕັ້ງແຕ່ຈາກພໍ່ຢູ່ຈົນພໍ່ບໍ່ຢູ່, ມາຢູ່ກັບແມ່ຈັ່ງຊີ້ ເພິ່ນກໍຍັງພາເຮົາຕຸ້ມໂຮມລູກເຕົ້າຄືເກົ່າ. ສຽງບັ້ງກະໂພກໄດ້ດັງຂຶ້ນສະໜັ່ນຫວັ່ນໄຫວ, ອັນສະແດງເຖິງການປັດເປົ່າຄວາມຊົ່ວຮ້າຍອອກໄປຈາກຄອບຄົວ ແລະ ເຈ້ຍເງິນເຈ້ຍຄຳ ຫຼື ເງິນກົງເຕັກ, ສິ່ງຂອງຕ່າງໆກໍຈະຖືກຈູດເພື່ອອຸທິດໄປໃຫ້ແກ່ຍາດພີ່ນ້ອງຜູ້ທີ່ລ່ວງລັບໄປແລ້ວ. ຕົກເຖິງຕອນຄ່ຳ, ແມ່ຕູ້ປຸຍພ້ອມດ້ວຍຄອບຄົວກໍໄດ້ພາກັນໄປຮ່ວມສະເຫຼີມສະຫຼອງມື້ກຸດຈີນຢູ່ທີ່ເຮືອນຂອງລູກສາວຫຼ້າ. ທັງໝົດຈະໂຮມຕົວກັນໃນຄືນຂອງມື້ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແລະ ຈະມີການບູຊາເທບພະເຈົ້າແຫ່ງຄວາມໂຊກລາບໃນຕອນທ່ຽງຄືນ. ທີ່ວັດຊິນຕຶ້ງ ຫຼື ວັດຈີນດົງປາແຫຼບ, ບັນຍາກາດກໍຈະຄຶກຄື້ນເປັນພິເສດ, ເພາະໄດ້ມີການເຕົ້າໂຮມລູກສິງໂຕທັງໝົດ 100 ກວ່າຊີວິດ, ລວມທັງຄະນະນຳຂອງສະມາຄົມຈີນ, ເພື່ອຈັດພິທີກຳອັນສຳຄັນ, ນັ້ນກໍຄືການເບີກເນດສິງໂຕ, ເຊິ່ງເປັນການອັນເຊີນຄູບາອາຈານຜູ້ຝຶກສອນສິງໂຕ ທີ່ຊາວຈີນເຄົາລົບນັບຖືມາເປັນເວລານັບພັນປີນັ້ນ ລົງມາຜ່ານປ້າຍຊື່ ເພື່ອທຳການຂໍຂະມາ ແລະ ເປີດຫູເປີດຕາໃຫ້ກັບລູກສິດທັງຫຼາຍ.请万象中华理事会陈富谋前辈主礼开光仪式。 ເຕັມຕາບໍ່? ທັງສາມຕົວ ທັງສາມຕົວ ໃສ່ທາງກາງກ່ອນ. ແຍກສີ່ເບື້ອງ ແຍກສີ່ທິດ ຂໍໃຫ້ປະຊາຊົນຢູ່ໃນກຳແພງນະຄອນວຽງຈັນໝົດທຸກຄອບຄົວ ແລະ ທຸກຄົນຄອບຄົວເນາະ ຢູ່ດີມີແຮງກັນເບິດທຸກຄົນເດີ. ທາງຫຼັງນະ ກ່ຽວໝົດ ກ່ຽວທາງຫຼັງ. 5000多年前，我们的老祖宗，那个，因为过年，年是一个动物，要把这个不好的东西赶掉，或者叫神多来赶这个不好的东西，叫年。年是一个动物，啊，过年5000多年的历史了，啊，要把它那个年赶掉，就是叫狮子进家里，把这个不好的东西赶掉。 ຫຼັງຈາກເສັດສິ້ນພິທີແລ້ວ, ພວກເຂົາຈຶ່ງສາມາດແຫ່ຂະບວນໄປສະແດງໄດ້ຢ່າງຖືກຕ້ອງຕາມທຳນຽມ. ມື້ນີ້ແມ່ນວັນຂຶ້ນປີໃໝ່ຂອງຈີນ ຫຼື ເອີ້ນວ່າວັນທ່ຽວ. ຂະບວນນັກສະແດງເຊີດສິງໂຕ ແມ່ນຈະໄດ້ພາກັນປະຕິບັດໜ້າທີ່ສຳຄັນທີ່ພວກເຂົາຕ່າງລໍຄອຍມາເປັນເວລາຫຼາຍເດືອນ. ທຸກຄົນລ້ວນແຕ່ແຕ່ງອົງຊົງເຄື່ອງອັນສວຍງາມ ແລະ ຫ້າງຫາກະກຽມອຸປະກອນ ອອກເດີນທາງໄປມອບຄວາມເປັນສິລິມົງຄຸນໃຫ້ແກ່ວັດວາອາຮາມ, ບ້ານເຮືອນຕ່າງໆ, ລວມທັງຢູ່ທີ່ສະມາຄົມຈີນ, ສະຖານທູດຈີນປະຈຳລາວ, ເຮືອນຂອງການນຳເຊື້ອສາຍຈີນ. ທຸກໆແຫ່ງຫົນທີ່ຂະບວນຂອງສິງໂຕຜ່ານກາຍ ກໍຈະເຕັມໄປດ້ວຍຄວາມເບີກບານມ່ວນຊື່ນຈາກສຽງແຊັງສຽງກອງ ແລະ ຜູ້ຄົນທີ່ຫຸ້ມລ້ອມມາເບິ່ງການສະແດງອັນໜ້າຕື່ນເຕັ້ນສວຍງາມ ເຊັ່ນ ການເຊີດມັງກອນ, ການເຊີດສິງໂຕ, ການສະແດງລວດລາຍມວຍ. ສິງໂຕຕໍ່ໂຕກິນຜັກສະຫຼັດ, ຮັບອັ່ງເປົາ ແລະ ອື່ນໆ. ໃນຕອນບ່າຍຂອງມື້ນີ້, ບັນຍາກາດຂອງຄອບຄົວພົນເຕຊາກໍຍັງຄຶກຄື້ນ. ຜູ້ຄົນພາຍໃນເຮືອນພາກັນນຸ່ງຊຸດສີແດງໃໝ່ໆ, ກະກຽມເຂົ້າປາອາຫານຕ້ອນຮັບແຂກ. ທີ່ສຳຄັນ, ຜູ້ຫຼັກຜູ້ໃຫຍ່ຂອງເຮືອນນັ້ນກໍຄືແມ່ຕູ້ປຸຍ ກໍໄດ້ແຈກອັ່ງເປົາໃຫ້ແກ່ລູກຫຼານ. ຫຼັງຈາກນັ້ນ, ທັງໝົດກໍຮ່ວມກັນຕ້ອນຮັບຄະນະສິງໂຕທີ່ເຂົ້າມາຢ້ຽມຢາມ ເພື່ອປັດເປົ່າສິ່ງຊົ່ວຮ້າຍ ແລ້ວມອບຄວາມເປັນສິລິມົງຄຸນໃຫ້ກັບຄອບຄົວຕະຫຼອດປີ. ກຸດຈີນກໍມີຄວາມໝາຍບໍ່ແຕກຕ່າງຈາກບຸນກຸດສົງການ ຫຼື ເທດສະການປີໃໝ່ຂອງເຊື້ອຊາດ, ສາສະໜາອື່ນໆໃນທົ່ວໂລກ, ເພາະເນື້ອແທ້ຂອງເທດສະການດັ່ງກ່າວ ຄືການກຳນົດໝາຍເວລາໃດໜຶ່ງ ເພື່ອໃຫ້ຄົນໃນຄອບຄົວໄດ້ມາເຕົ້າໂຮມກັນເພື່ອຄວາມອົບອຸ່ນ, ຄວາມຮັກໃຄ່ປອງດອງ, ສ້າງຄວາມເປັນປຶກແຜ່ນແໜ້ນໜຽວ. ເວົ້າສະເພາະກຸດຈີນ ໄດ້ກາຍເປັນວາລະແຫ່ງການສະທ້ອນໃຫ້ເຫັນເຖິງຮີດຄອງປະເພນີຂອງຈີນ ທີ່ບໍ່ວ່າຢູ່ແຫ່ງຫົນໃດກໍບໍ່ໄດ້ສູນຫາຍໄປຈາກສາຍເລືອດຂອງຊາວຈີນ. ແລະ ຄອບຄົວ ພົນເຕຊາ ກໍເປັນດັ່ງຕົວແທນຂອງຄອບຄົວເຊື້ອສາຍຈີນລາວ ທີ່ສະແດງໃຫ້ເຫັນເຖິງຄວາມໝາຍທີ່ແທ້ຈິງຂອງຄຳວ່າ ເທດສະການແຫ່ງຄອບຄົວ.